区的土壤啊，我们发现普遍它会更黑一点，是因为山里面的树木啊更加的茂盛。 ມູນນິທິລ້ານຊ້າງແມ່ຂອງ ຮ່ວມມື ສປ ຈີນ ຈັດບັນຍາຍສົ່ງເສີມວິທະຍາສາດທີ່ດິນ, ສິ່ງແວດລ້ອມ ໃຫ້ໄວໜຸ່ມລາວ. ໃນວັນທີ 27 ມັງກອນ 2026 ທີ່ໂຮງຮຽນວິລະຖາວອນ ນະຄອນຫຼວງວຽງຈັນ, ມູນນິທິພັດທະນາລ້ານຊ້າງແມ່ຂອງ ຮ່ວມກັບກົມສຳຫຼວດທໍລະນີສາດແຫ່ງຊາດຈີນ ແລະ ສູນສຳຫຼວດທໍລະນີສາດເສິນຢາງ ໄດ້ຈັດງານບັນຍາຍສາທາລະນະດ້ານວິທະຍາສາດທີ່ດິນ ແລະ ຊັບພະຍາກອນ ພາຍໃຕ້ຫົວຂໍ້ ປະເທດລາວທີ່ສວຍງາມ, ຈັບມືກັນກໍ່ສ້າງ, ສຸມໃສ່ຊັບພະຍາກອນ ແລະ ສະພາບແວດລ້ອມ, ຮ່ວມກັນສ້າງອະນາຄົດທີ່ງົດງາມ. ການຈັດງານຄັ້ງນີ້ມີຈຸດປະສົງເພື່ອສົ່ງເສີມການແລກປ່ຽນທາງວິຊາການ ແລະ ການຮ່ວມມືໃນພາກພື້ນແມ່ນ້ຳລ້ານຊ້າງ-ແມ່ນ້ຳຂອງ ໃນດ້ານການບໍລິຫານຊັບພະຍາກອນທຳມະຊາດ ແລະ ການອະນຸລັກສິ່ງແວດລ້ອມ, ພ້ອມທັງເສີມຂະຫຍາຍຄວາມຮູ້ດ້ານວິທະຍາສາດໃຫ້ແກ່ໄວໜຸ່ມ ເພື່ອປູພື້ນຖານໃນການນຳໃຊ້ຊັບພະຍາກອນຢ່າງຍືນຍົງໃນອະນາຄົດ. ເນື້ອໃນການບັນຍາຍກວມເອົາຫົວຂໍ້ສຳຄັນຫຼາຍດ້ານ ເປັນຕົ້ນ ການວາງແຜນໃຊ້ທີ່ດິນ, ການຄຸ້ມຄອງຊັບພະຍາກອນ, ການປົກປັກຮັກສາສິ່ງແວດລ້ອມທາງນິເວດວິທະຍາ ແລະ ການພັດທະນາແບບຍືນຍົງ, ໂດຍໃຊ້ຮູບແບບການນຳສະເໜີແບບໂຕ້ຕອບ ເພື່ອໃຫ້ຄູອາຈານ ແລະ ນັກຮຽນເຂົ້າໃຈໄດ້ຢ່າງງ່າຍດາຍ. ໂອກາດນີ້ ຜູ້ຊ່ຽວຊານຈາກຝ່າຍຈີນໄດ້ແບ່ງປັນປະສົບການການຮ່ວມມືກັບ ສປປ ລາວ ແລະ ນຳສະເໜີເຕັກໂນໂລຢີດ້ານການສຳຫຼວດທໍລະນີສາດ ຜ່ານຫົວຂໍ້ການບັນຍາຍທີ່ໜ້າສົນໃຈ ເຊັ່ນ ການຖອດລະຫັດດິນດຳ ແລະ ໄພຮ້າຍທີ່ເບິ່ງບໍ່ເຫັນໃນນ້ຳ, ຊຶ່ງຊ່ວຍຍົກສູງຄວາມຕະໜັກຮູ້ຂອງນັກຮຽນກ່ຽວກັບການອະນຸລັກທີ່ດິນ ແລະ ຊັບພະຍາກອນນ້ຳ. ມູນນິທິພັດທະນາລ້ານຊ້າງແມ່ຂອງໄດ້ລະບຸວ່າ ການຈັດງານຄັ້ງນີ້ເປັນສ່ວນໜຶ່ງຂອງຄວາມພະຍາຍາມໃນການສົ່ງເສີມການແລກປ່ຽນ ແລະ ການຮ່ວມມືລາວ-ຈີນ ໃນດ້ານການສຶກສາ, ການອະນຸລັກສິ່ງແວດລ້ອມ ແລະ ການພັດທະນາແບບຍືນຍົງ ເພື່ອປະໂຫຍດໄລຍະຍາວຂອງພາກພື້ນ ແລະ ໄວໜຸ່ມລາວ. ໃນພິທີດັ່ງກ່າວມີທ່ານນາງ ພູຄຳ ວົງວິຈິດ ປະທານມູນນິທິພັດທະນາລ້ານຊ້າງແມ່ຂອງ, ທ່ານນາງ ນິລະວັນ ວິລະຖາວອນ ຜູ້ອຳນວຍການໂຮງຮຽນວິລະຖາວອນ, ທ່ານ ໂຈ້ ຍົງເຮັງ ຫົວໜ້າໂຄງການຊ່ວຍເຫຼືອລ້າ ເພື່ອວາງແຜນພັດທະນາຊັບພະຍາກອນທີ່ດິນແຫ່ງຊາດ ສປ ຈີນ, ທ່ານ ເຊີຍ ຈຽນ ພ້ອມດ້ວຍຫົວໜ້າຫ້ອງການ, ຜູ້ປະສານງານໂຄງການ, ຄະນະວິຊາການຈາກຝ່າຍຈີນ, ບັນດາຄູອາຈານ ແລະ ນັກຮຽນຂອງໂຮງຮຽນວິລະຖາວອນເຂົ້າຮ່ວມ.